ແລະ ປະຕູວົງກົບ. ເຂົາຍັງສັ່ງມາເດ້. ທາງອ້າຍເພິ່ນຍັງສັ່ງມາ. ໂດຍ ບໍ່ທັນໄດ້ຮອດເນາະ. ໂດຍ. ໂທ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ຢູ່ທີ່ໝູ່ບ້ານກັນດອນ ພີ່ນ້ອງເອີຍເນາະ ເຂົ້າມາຫາທາງນ້ອງພິນ ພີ່ນ້ອງເອີຍເນາະ ນ້ອງພິນ ນ້ອງຈັນທະນາເນາະ ທີ່ວ່າທີມງານເຮົາກະເຂົ້າມາກ່ອນໜ້ານີ້ແລ້ວເນາະ ເພາະວ່າເພິ່ນໄດ້ນຳເອົາວັດຖຸເນາະ ມາສົ່ງໃຫ້ທີ່ບ້ານນ້ອງພິນເນາະ ແຕ່ທີມງານເຮົາເຂົ້າມາອັບເດດລະບ່າວສາຍ ພີ່ນ້ອງເອີຍເນາະ ແຕ່ສະໜິດກະຊິເຂົ້າໄປຕໍ່ເນາະ ມາກັບເອື້ອຍສາວໜູນາແດ່ມື້ນີ້ເນາະ. ເມື່ອກີ້ກໍຝົນຕົກຖະຫຼົ່ມຂະໜາດ ພີ່ນ້ອງເອີຍເນາະ ຢູ່ໝູ່ບ້ານເພິ່ນນີ້ເນາະ. ກະຊິເຂົ້າໄປຫາທາງທີມງານ ຫຼືວ່ານ້ອງໆເພິ່ນເລີຍ. ທາງພີ້ ພີ່ນ້ອງເອີຍເດີ. ສະບາຍດີເດີເອື້ອຍໜູນາ ຄືວ່າປົດເກີບໃຫ້ແຍກໆຢູ່. ສະບາຍດີເດີ. ມົດແດງໄຟລຸມເລີຍ ພີ່ນ້ອງເອີຍ. ກາບສະຫວັດດີສະບາຍດີເດີເນາະ ພໍ່ໆແມ່ໆ ຜູ້ໃຫຍ່ໃຈບຸນທັງສອງນ້ອງນິດມື້ນີ້. ໂດຍ ໂດຍ. ຝົນຕົກ ພີ່ນ້ອງເອີຍ ມົດແດງໄຟລຸມ. ຝົນແຮງຂະໜາດເນາະ. ແມ່ນ. ຢູ່ບ້ານເພິ່ນກະໂພດໂພ ພີ່ນ້ອງເອີຍ. ຈົນວ່າຂັບລົດກໍບໍ່ຢາກໄດ້ໄດ໋ ເຮັດຫຍັງກໍບໍ່ຢາກອັນນີ້ ເຮັດຫຍັງກໍບໍ່ເປັນ. ແມ່ນ. ຂີ່ລົດຂຶ້ນມາເມື່ອກີ້ກໍເຈືອກຕາມທາງ ເພາະວ່າມັນເປື້ອນເຂົ້າໄປຂ້າງໃນບ້ານ. ເປື້ອນແຮງເດ້. ໂດຍ ໂດຍ. ຊ່າງເພິ່ນກຳລັງເຮັດສັງເດ້ ອັນນັ້ນເດ້ ຊິກິນເຂົ້າເຊົ້າບໍ່ ຫຼືເຂົ້າເພນຫັ້ນເນາະ. ກໍຊິປະມານນັ້ນແຫຼະ. ກ່ອນອື່ນກໍຫັນໜ້າຕາມທາງພີ້ ພໍ່ແມ່ພີ່ນ້ອງ. ກາບທັກທາຍສະບາຍດີເດີ ອີ່ພໍ່ອີ່ແມ່ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະກໍຕ່າງປະເທດ ພີ່ນ້ອງ ກໍຍິນດີເຂົ້າສູ່ຊ່ອງສາວນິດມື້ນີ້ເນາະ ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເອີຍເນາະ. ເຂົ້າມາທາງໝູ່ບ້ານນ້ອງພິນ ແລ້ວກໍນ້ອງຈັນທະນາ ພີ່ນ້ອງເອີຍເນາະ. ເພາະວ່າທາງທີມງານເຮົາກໍຈະໜ້ອຍຄ່ອຍຕາມກັນເຂົ້າມາ ພີ່ນ້ອງເອີຍເນາະ. ອີ່ຕົນສົງສານທາງນ້ອງເພິ່ນນີ້ແຫຼະເນາະ ກໍເຂົ້າມາຫານ້ອງເພິ່ນເລື້ອຍໆ ແຕ່ສະໜິດເອງກໍບໍ່ໄດ້ມີງົບຫຍັງດອກ ພີ່ນ້ອງເອີຍເນາະ ມີແຕ່ວ່າມາອັບເດດໃຫ້ທາງພໍ່ແມ່ພີ່ນ້ອງເນາະ FC ໄດ້ເບິ່ງໄດ້ຊົມ ພີ່ນ້ອງເອີຍເນາະ. ເພາະວ່າສົງສານທາງນ້ອງເພິ່ນເນາະ ແຕ່ຕອນນີ້ກະໄປຫາທາງອ້າຍຊ່າງເພິ່ນເລີຍເນາະ. ໄປ ຕອນທີ່ວ່າຝົນ ພີ່ນ້ອງເອີຍເນາະ ຖະຫຼົ່ມແຮງຫວ່າງກີ້. ໂອ້ ນີ້ທາງອ້າຍຊ່າງເພິ່ນກະຢູ່ຂ້າງໃນ. ໂອ້ ຄືພາກັນນັ່ງກິນຈຸບຈັບຈຸບຈັບຢູ່. ກິນເຂົ້າເຊົ້າບໍ່ ຫຼືເຂົ້າທ່ຽງ? ສະບາຍດີເດີ. ໂດຍ ໂດຍ. ສະບາຍດີອີກຄັ້ງເດີ. ໂດຍ ພໍດີມາພໍ້ຕອນກິນເຂົ້າເນາະ. ແມ່ນ. ອ້າຍຊ່າງເພິ່ນພັກຜ່ອນ. ໂອ້ ໄດ້ອົບອຽນ ອາຫານສຸດເລາະຍອດ ແຕ່ວ່າ ສຸດຍອດຕິ ອາຫານລາວໃຕ້. ໄດ້ອົບອຽນແລ້ວໝົດ ບໍ່ຫັນເລີຍ ປາບັກສິບເລີຍ. ໂດຍ ໂດຍ. ຍັງໄຂ່. ໂດຍ. ໃຊ້ໄຂ່ອຽນ ແນວໃດໄຂ່ອຽນ? ຂາວ ໆ ໂອ້ ກັນບັກໄຂ່ປາ. ບໍ່ ໄດ້ແຕ່ໃສ ອຽນຫະ? ກັນເອົາຢູ່ມອງພຸ້ນ. ປ້າ ມາແຕ່ບ້ານພຸ້ນ. ໂອ້ຍ ບໍ່ມີພາດແລ້ວຊັ້ນມື້ນີ້. ບໍ່ມີພາດ ອາຫານແຊບໆເລີຍມື້ນີ້. ເພິ່ນບໍ່ມີລົດຕິ. ເພິ່ນບໍ່ທັນໄດ້ເຂົ້າມາ. ແມ່ນ ເພິ່ນກໍບອກໃຫ້ທາງເຮົານີ້ເຂົ້າມາ ເຂົ້າມາກ່ອນເພິ່ນວ່າ ເພາະວ່າເຂົາມາສົ່ງໄມ້ເຊວລາ ເຫັນແຕ່ວ່າບ່າວສາຍເພິ່ນເຂົ້າມາແລ້ວ ເພາະວ່າທາງງົບທາງບ່າວສາຍເພິ່ນ ກໍເລີຍໃຫ້ບ່າວສາຍເພິ່ນເຂົ້າມາ. ພຸ້ນ ທາງນ້ອງເພິ່ນກໍ ພີ່ນ້ອງເອີຍ. ໂດຍ ສະບາຍດີ. ເຮັດຫຍັງຢູ່ລະ? ຝົນຕົກເມື່ອກີ້ເນາະ. ໂດຍ. ຂີ່ລົດເຂົ້າມາຫວ່າງເຊົ້ານີ້ ຄືວ່າເຫັນເຂົາເຮັດຫຍັງຢູ່ອັນນັ້ນ? ຢູ່ໃສ? ທາງແຄມທາງ ທາງເຂົ້າມາບ້ານນີ້. ມີຄົນເສຍ. ຄົນເສຍຢູ່ບ້ານນີ້ບໍ່? ໂດຍ ພໍ່ເຖົ້າເສຍ. ພໍ່ເຖົ້າຂອງນ້ອງບໍ່? ກະແບບຊິເວົ້າພີ່ນ້ອງຈ້ຳໆກະບໍ່. ແບບຄົນຢູ່ບ້ານ. ໂດຍ. ໂດຍ ໂດຍ ໂດຍ. ເພາະວ່າເອື້ອຍຂີ່ເຂົ້າມາກະຢ້ານ ເອື້ອຍໜູນາເພິ່ນແຮ່ງເປັນຕາຢ້ານເດ້. ໂດຍ. ໂດຍ ໄປເຮົາໄປເບິ່ງ ເຫັນແຕ່ວ່າບ່າວສາຍມັນເຂົ້າມາມື້ເຊົ້ານີ້. ໂດຍ. ບ້ານນີ້ຖ້າເບິດມື້ເນາະ. ບ້ານນີ້ຖ້າເບິດມື້ ຖ້າເບິດມື້ບໍ່ເຫັນມາ ພີ່ນ້ອງເອີຍເນາະ. ເດ້ ໄມ້ເຊວລາ ອັບເດດພີ່ນ້ອງເອີຍເນາະ ບ່າວຊາຍເພິ່ນເຂົ້າມາແລ້ວ. ປາເທີ ຈັກຕັບນີ້ລະ? 24 24 ໂດຍ. ພໍດີວິດຝົນຈັກໜ່ອຍເນາະ. ໂດຍ. ຖ້າບໍ່ນີ້ໄປກັບຝົນເລີຍພີ່ນ້ອງ. ສັງກະສີເຮົາກໍຄົບເບິດແລ້ວບໍ່? ຄົບ. ພໍດີລໍຖ້າແຕ່ອ້າຍຊ່າງເພິ່ນເຮັດເນາະ. ໂດຍ. ລໍຖ້າສັ່ງແຫຼະ ປະຕູວົງກົບ. ເຂົາຍັງສັ່ງມາເດ້. ທາງອ້າຍເພິ່ນຍັງສັ່ງມາ. ໂດຍ. ບໍ່ທັນໄດ້ຮອດເນາະ. ໂດຍ. ໂດຍ ໂດຍ. ເພາະວ່ານ້ອງນິດກະດົນແຫຼະພີ່ນ້ອງເອີຍເນາະ ບໍ່ໄດ້ມາຫາທາງນ້ອງເພິ່ນ ນ້ອງພິນເພິ່ນນີ້ລະພີ່ນ້ອງເນາະ ກໍເລີຍມື້ນີ້ກໍເຂົ້າມາຫາທາງນ້ອງເພິ່ນອີກຄັ້ງພີ່ນ້ອງເອີຍເນາະ. ໂດຍ. ຫຼັງຈາກທີ່ຫ່າງຫາຍໄປດົນ ຕອນນີ້ກໍຊ່ອງກັບມາຄືນ ແລ້ວກໍເລີຍມາອັບເດດ ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນນີ້ແຫຼະພີ່ນ້ອງເອີຍເນາະ. ດີໃຈບໍ່ໄດ້ໄມ້ແບເຊວລາເລີຍ? ດີໃຈ. ດີໃຈ. ໂດຍ. ບໍ່ຄິດບໍ່ຝັນເນາະ. ໂດຍ ບໍ່ຄິດບໍ່ຝັນວ່າຊິໄດ້ຫັ້ນນະ. ຄວາມຮູ້ສຶກຂອງນ້ອງເພິ່ນຕື່ນຕັນເນາະ. ໂດຍ. ໂດຍ ເອື້ອຍກໍດີໃຈນຳເດີ. ໂດຍ. ຄິດວ່ານ້ອງນີ້ຊິຍາກສຸດແຫຼະ ຄິດວ່າ ຢ້ານວ່າໄດ້ຢູ່ ແຕ່ກໍວ່າຊິໃຊ້ເວລາດົນຫັ້ນນະ. ໂດຍ. ໂດຍ ໂດຍ. ນ້ອງກໍຄິດແບບນັ້ນ. ໂດຍ ກໍບໍ່ປະໝາດ ທາງພະອາຈານເພິ່ນເນາະ ຊ່ອຍ. ໂດຍ. ມຸມບ້ານຂອງນ້ອງພິນພີ່ນ້ອງເອີຍ ກໍຊິປະມານນີ້ເນາະ. ໂດຍ. ເຮັດຫຍັງຢູ່ເມື່ອກີ້ຕອນຝົນຕົກຫະ? ເຫັນຄືສ່ອງບອບແບບໆຢູ່ທາງເຮືອນຄົວ. ກໍນັ່ງຫຼິ້ນຢູ່ເຮືອນຄົວ ຂີ້ຄ້ານອອກ ຝົນຕົກ. ຝົນຕົກແຮງເນາະ. ໂດຍ. ພີ່ນ້ອງເອີຍເນາະ ໄປເຂົ້າມາຢູ່ທາງຮົ່ມພີ້ລະ. ທໍ່ນ້ຳ ທໍ່ນ້ຳປະປາ. ໂດຍ. ເພິ່ນແລ່ນທາງໃດເຮືອນນ້ອງນີ້ ທໍ່ນ້ຳນີ້? ຂ້າງພຸ້ນ ແຕ່ວ່າຕໍ່ກັບນ້ອງຈັນທະນາເລີຍບໍ່? ໂດຍ ຕໍ່ທາງນ້ອງຈັນທະນາເລີຍ. ເຮີ້ຍເນາະ ເພາະວ່າຊິອັນນີ້ເລີຍ ກໍທາງອ້າຍເພິ່ນຍັງຄາເບື້ອງນັ້ນເນາະ ແລ້ວຄົວ ໂດຍ ນ້ອງຈັນທະນາພຸ້ນແຫຼະ ເພິ່ນຍັງຊິມາຕໍ່ບ້ານນ້ອງພິນເພິ່ນ ພີ່ນ້ອງ. ໄດ້ຄົບເບິດແລ້ວເນາະ. ໂດຍ ໄດ້ຄົບເບິດ. ໄດ້ຍິນດີນຳເດີບາດນີ້. ໂດຍ. ເດີ ເພາະວ່າຝົນນີ້ຕົກແລ້ວກໍແດດຄືນນີ້ແຫຼະບາດນີ້ ແດດແຮງ ແຮງໜັກໜ່ວງກວ່າເກົ່າອີກ. ໂດຍ. ແຕ່ລະມື້ກະ ບາງມື້ກະແນວນີ້ຫັ້ນແຫຼະ. ຝົນບໍ່? ໂດຍ ຝົນມາແລ້ວມາກະແດດອີກ. ຕົກແດດ ຕົກແດດວ່າຊັ້ນເນາະ. ໂດຍ. ອັນນັ້ນເປັນໄມ້ຟືນບໍ່? ກອງໄວ້. ໂດຍ ໄມ້ຟືນ. ໄມ້ຫຍັງນະ? ໄມ້ພາລາ. ໂອ້ຍ ໄມ້ຢາງພາລາ ຊິບໍ່ຜິດເຂົາບໍ່? ບໍ່ ແບບລົມພັດ ແບບມັນຫັກແລ້ວເຂົາກໍຕັດຖິ້ມເດ້. ເຮົາກໍໄປຕັດເອົາ. ໂດຍ ເຂົາກໍບໍ່ຮ້າຍ ແບບອີກຢ່າງຊິເວົ້າລວມແລ້ວກໍຄືເຮົາເຮັດຄວາມສະອາດສວນຢາງຄືກັນ ແບບເຮົາເອົາຟືນນີ້ແຫຼະ. ໂດຍ ໂດຍ ພີ່ນ້ອງເອີຍເນາະ ສະໜິດເຂົ້າມາຊ່ວງກ່ອນກະບໍ່ໄດ້ເຫັນໄດ໋ແບບນີ້ ຂອງດົນແລ້ວເດ້ ເພິ່ນບໍ່ໄດ້ເຂົ້າມາ. ໂດຍ. ປາໂທ້ ວີໂກ້ນ້ອຍຄືວ່າຈອດພຸ້ນແຫຼະ. ຈອດປະເລີຍ. ຕົວອ້າຍບ່າວຕຽງຊື້ໃຫ້ ແຕ່ວ່າ ໂດຍ ບ່າວຕຽງບໍ່? ໂດຍ ຜູ້ໃຫຍ່ໃຈບຸນ. ຜູ້ໃຫຍ່ໃຈບຸນ. ໂດຍ. ແມ່ນ ຜູ້ໃຫຍ່ໃຈບຸນເອົາງົບໃຫ້ທາງອ້າຍບ່າວຕຽງເພິ່ນຊື້ໃຫ້ແລ້ວ ພີ່ນ້ອງເອີຍເນາະ. ໂທ້ ຄືບໍ່ເຫັນຂີ່ເຫັນຫຍັງ ໄດ້ຂີ່ຢູ່ບໍ່ດຽວນີ້? ກະຄັນໄປຊື້ຂອງກິນ ແບບຊື້ເກືອ ປຶງນົວ ໝາກເຜັດ ກະໄດ້ຂີ່ໄດ້ໄປຫັ້ນນະ. ຄັນບໍ່ກະຈອດປະແນວນີ້ ຊິໄປໃສ? ບໍ່ແມ່ນຊິຂີ່ຫຼິ້ນ ຢ້ານວ່າອີກຢ່າງເຮົາກະໃຊ້ແນວຈຳເປັນ. ໃຊ້ເວລາຈຳເປັນເນາະ. ໂດຍ. ເພິ່ນໄດ້ໝ່ອງຈອດເພິ່ນຄັກຂະໜາດ. ທາງນ້ອງເພິ່ນກໍໄດ້. ຢູ່ບ້ານກະເຂົາແຈ້ງຕອນເຊົ້ານັ້ນ ກະຍິນວ່າເຂົາແຈ້ງແບບ ຊິເວົ້າລວມແລ້ວຄືເຂົາປະກາດໃນແບບນະ ເບິດຄອບຄົວ ແບບວ່າໄປເຮັດຜີປ່າຊ້າໃຫ້ຄົນເສຍຢູ່ບ້ານນ້ອງນີ້ແຫຼະ ເບິດຄອບຄົວຫັ້ນແຫຼະ ເບິດຄູ່ຫຼັງເຮືອນຫັ້ນແຫຼະ ແບບ ສາມັກຄີກັນຫັ້ນນະ. ເອີ ທຸກຫຼັງຄາເນາະ. ໂດຍ. ໂດຍ ໂດຍ ເພາະວ່າຕ້ອງໄດ້ເຮັດເນາະ ທຸກເລື່ອງໂຕນີ້ກໍບໍ່ແມ່ນເຂົາຊິຢາກໄດ້ເນາະ. ໂດຍ. ແຕ່ມັນກໍເປັນໄປນະ ພີ່ນ້ອງເອີຍເນາະ. ສະເພາະວ່າແລ້ວ ສະໜິດຂີ່ລົດເຂົ້າມາຍັງວ່າແຫຼະ ໂອ້ຍ ເຂົາເຮັດຫຍັງຢູ່ ຄືຄົນຫຼາຍອີ່ຫຼີ ກໍຄິດຢ້ານໄດ໋. ໂດຍ. ແຮ່ງກັບຝົນອີກກໍພໍແລ້ວ ທາງກໍເປື້ອນຫັ້ນນະ ຝົນຕົກລົງແລ້ວກໍເປື້ອນ ເຮົາຂັບລົດກໍມັນຢາກເຈືອກໄຕເຈືອກເໜືອອີ່ຫຍັງຫັ້ນນະ. ໂດຍ. ເຮົາກໍຄ່ອຍຂີ່ເຂົ້າມາ ເພາະວ່າ ທາງກໍມັນມື່ນເດ້ ຝົນຕົກ. ໂດຍ. ບໍ່ຄະລຳຕິ ຜູ້ເອື້ອຍເຂົ້າມາແບບນີ້? ບໍ່. ບໍ່. ບໍ່ ຄັນຮີດຜູ້ອື່ນນ້ອງບໍ່ຮູ້. ເອີ ເອົາ ກໍເລີຍວ່າບ້ານດຽວເຮົາເລີຍ ແບບເຜົ່າຫຍັງຊະ ເຜົ່າ ກະຕູ. ເຜົ່າກະຕູ. ໂດຍ. ແບບວ່າຄັນມີຄົນເສຍບໍ່ ຄືເຂົາໄປຖິ້ມນີ້ ກາຍໄປກາຍມາກໍບໍ່ເປັນອີ່ສັງດອກ. ເອີ ຄິດວ່າຢ້ານຜິດຫັ້ນນະ. ກໍອຸກໃຈຍ້ອນເດ້. ຊ່ວງອີ່ພໍ່ເສຍກະຄືພໍ່ນ້ອງເສຍນີ້ແຫຼະ ແບບອີກຢ່າງກະຊິເວົ້າລວມແລ້ວຫັ້ນ ຄົນກະບໍ່ຫຼາຍ ປະມານສອງສາມຄົນນີ້ແຫຼະ. ໂດຍ ໂດຍ. ກະທາງຫັ້ນກະລຳບາກຫັ້ນແຫຼະ ຊິຄິດໄປຄິດມາກະເຮົາລຳບາກ ແຕ່ພວກນ້ອງນີ້ບໍ່ເຄີຍແບບ ບໍ່ເຄີຍຖິ້ມຄົນເສຍບໍ່ ແບບເຮົາກໍຕ້ອງໄປຮ່ວມ ແບບໄປຮ່ວມງານນຳເຂົາຫັ້ນແຫຼະ ແບບໄປເບິ່ງ. ຕ້ອງໄດ້ໄປເນາະ. ໂດຍ. ນ້ອງກະບໍ່ເຄີຍຄິດວ່າເຂົາບໍ່ມາ ແບບບໍ່ມາແບບ ຄືເປັນຕົວຢ່າງ ຄືນ້ອງມີຄົນຜູ້ເສຍເດ້ ເຂົາບໍ່ມາຮ່ວມງານນຳນ້ອງ ນ້ອງກໍບໍ່ເຄີຍຄິດວ່າ ອີ່ ຕົວເອງກໍຊິບໍ່ໄປຮ່ວມງານ ຕົວເອງກໍຊິຈຳຊິຈື່ ນ້ອງບໍ່ເຄີຍ. ນ້ອງຄິດໃນໃຈວ່າ ເອີ ຄັນເຂົາບໍ່ມາຮ່ວມກໍບໍ່ເປັນຫຍັງ ທະແນມເຮົາທຳດີໃນໂຕເຮົາເອງຫັ້ນນະ. ແມ່ນ. ເຮົາກໍດີໃຈແລ້ວ. ໂດຍ ໂດຍ ແມ່ນ ເພາະວ່າເຮົາກໍເວົ້າບໍ່ໄດ້ໂຕນີ້ເນາະ. ໂດຍ. ໂດຍ. ໝົດຈັກລ້ານບໍ່ສາຍ ເພິ່ນຈ່າຍຄ່າໄມ້ 10 ລ້ານ? 9,320,000. ພໍດີຄົບເລີຍ ລໍຖ້າແຕ່ທາງອ້າຍຊ່າງເພິ່ນເຮັດໃຫ້ເນາະ. ໂດຍ. ໂດຍ ໂດຍ ໄມ້ວົງກົບກໍໄປສັ່ງມາຮຽບຮ້ອຍພີ່ນ້ອງເອີຍເນາະ ມີແຕ່ສະໜິດກັບເອື້ອຍໜູນາກໍມາຖ່າຍຊີວິດນ້ອງແຕ່ລະມື້ ແລ້ວມາອັບເດດ ຄັນວ່າຢ່າງໜຶ່ງກໍໄດ້ ເພາະວ່າທາງພວກເອື້ອຍກໍບໍ່ໄດ້ມີງົບຫັ້ນນະ ໃຫ້ ໂດຍ ມີແຕ່ທາງທີມງານເພິ່ນເຂົ້າມາ ແລ້ວກໍເພິ່ນກໍຝາກໃຫ້ທາງເຮົາມາອັບເດດໃຫ້ ແລ້ວ ໂດຍ ເພິ່ນກໍຕິດຕາມໃນຄລິບຂອງເຮົາ ແຕ່ລະຄລິບຫັ້ນນະ. ໂດຍ. ໂດຍ. ບໍ່ຂາດເຫຼືອຫຍັງເລີຍບັດນີ້ເນາະ. ເອີ ຄົບເບິດ. ໂດຍ. ກໍຖືວ່າໂອເຄແລ້ວ ກະຊັ້ນພີ່ນ້ອງເອີຍເນາະ. ເອີ ທາງໄມ້ເພິ່ນກະມີຄົບແຫຼະ ສັງກະສີກະມີຄົບ ລໍຖ້າແຕ່ທາງອ້າຍຊ່າງເພິ່ນເຮັດເນາະ. ໂດຍ. ເພາະວ່າບ້ານນ້ອງເພິ່ນນີ້ກະ ກັບບ້ານນ້ອງຈັນທະນາກະສູສີກັນເດ້ ສ່ຳກັນເນາະ. ໂດຍ ສ່ຳກັນ. ໂດຍ ໂດຍ. ແຕ່ເຮັດຄົນ ຕ່າງຄົນຕ່າງຢາກໄດ້ວ່າແບບໃດແບບໃດຫັ້ນ. ເອີ ແບບໂໝດມັນຫັ້ນເນາະ. ໂດຍ ແຕ່ນ້ອງຫັ້ນຢາກໄດ້ໂໝດເກົ່າ ບັດຈັນທະນາຢາກໄດ້ໂມເດີນ. ເອີ. ແຕ່ກວ້າງຍາວກະສ່ຳກັນນີ້ແຫຼະ. ໂດຍ ໂດຍ ເພິ່ນຊົງໂມເດີນເນາະ. ໂດຍ ນ້ອງແບບຫຼັງແບບນີ້ເນາະ. ໂດຍ ແບບເສື້ອລົມແຫຼະ ແບບຫຼັງເກົ່າ ຄືເອື້ອຍເຫັນເຮືອນນ້ອງນີ້ແຫຼະ. ໂດຍ ໂດຍ. ເສື້ອລົມແຫຼະ ກໍເຮືອນແບບຫຼັງເກົ່ານີ້ແຫຼະ. ໂດຍ. ໂມເດີນກໍງາມ ແບບນີ້ກໍງາມ. ໂດຍ ມັກໝົດສອງເອື້ອຍນິດນີ້ ແບບໃດກໍໂອເຄ. ໂດຍ. ໂດຍ ເພາະວ່າທາງບ້ານນ້ອງຈັນທະນາເພິ່ນກໍງາມ ຫຼັງໂໝດນັ້ນກໍໄດ້. ໂດຍ. ຄຸມື້ເຂົາຍັງເຮັດເດ້ ຫຼັງແບບໂມເດີນໂມອີ່ຫຍັງຫັ້ນນະ. ດຽວນີ້ແຮ່ງເຂົານິຍົມເຮັດໂມເດີນເດ້. ແມ່ນ. ຈັກຫ້ອງນອນນ້ອງເຮັດ ຫ້ອງບ້ານນ້ອງນີ້? ບໍ່ໄດ້ຄັນຫ້ອງ. ບໍ່ໄດ້ຄັນບໍ່? ບໍ່. ແບບຫ້ອງນອນຫັ້ນໃດ? ໂດຍ. ເປັນຫ້ອງແບບຫ້ອງອັນນີ້ເຮົາຫັ້ນໃດ? ເຮັດຫ້ອງລວມໝົດເລີຍ? ໂດຍ. ແລ້ວໃສ່ຜ້າກັ້ງຢ່າງເອົາ? ແມ່ນ. ໂອ້ ຄິດວ່າເຮັດຄັນເດ້ ຄັນແບບບ້ານນ້ອງຈັນທະນາເພິ່ນຫັ້ນເດ້. ບໍ່ໄດ້ຄັນ. ເອີ ເພາະພວກນ້ອງຫັ້ນຫຼາຍຄົນ ອີກຢ່າງກະເອົາເພກາງໃສ່ກະໄດ້. ເອີ. ແຕ່ FC ນ້ອງເຫັນ FC ຄອມເມັນວ່າ ຄັນເງິນເຫຼືອກໍໃຫ້ເຂົາຄັນຫ້ອງໃຫ້ນ້ອງ. ອໍ ໃນໃຈນ້ອງຢາກໄດ້ບໍ່ ຄັນຫ້ອງນອນຊະ? ກະຄິດວ່າຢາກໄດ້ ແຕ່ອີກຢ່າງກະງົບນ້ອງກະບໍ່ຄ່ອຍມີ. ກະເຮັດແບບນັ້ນເລີຍ ແບບບໍ່ຄັນຫ້ອງກະໄດ້ ແບບລວງເອົາ. ໂດຍ. ມັນກະຊິບໍ່ເປັນສ່ວນໂຕຫັ້ນແຫຼະ ພີ່ນ້ອງເອີຍເນາະ ຖ້າວ່າແບບຫ້ອງລວງເລີຍ. ບອກແລ້ວບໍ່ ທາງອ້າຍຊ່າງເພິ່ນກໍແບບຫ້ອງລວງເລີຍບໍ່? ໂດຍ. ຜູ້ໃຫຍ່ເພິ່ນກໍວ່າແບບຫ້ອງລວງເລີຍ. ຜູ້ໃຫຍ່ບໍ່ຮູ້ ຜູ້ໃຫຍ່ມີແຕ່ເຂົາເວົ້າຊຸດນ້ອງ ນ້ອງຢາກ ຊຸດນ້ອງເອງ. ໂດຍ. ແຕ່ນ້ອງກໍທຳອິດ ນ້ອງກໍບໍ່ໄດ້ວ່າຕົວເອງຊິຄັນຫ້ອງ. ແຕ່ນ້ອງເຫັນຫຼາຍຄົນ FC ຄອມເມັນ ຄັນເງິນເຫຼືອກໍໃຫ້ເຂົາຄັນຫ້ອງໃຫ້ນ້ອງ. ແຕ່ຄັນເງິນບໍ່ພໍ ນ້ອງກໍບໍ່ຄັນກໍໄດ້. ໂດຍ ຖ້າມີງົບຢາກຄັນຫ້ອງ. ໂດຍ. ອີກຢ່າງງົບກໍບໍ່ຄ່ອຍມີ ກໍຢ່າແຫຼະ ບໍ່ຄັນກໍໄດ້. ແຕ່ FC ກໍຢາກໃຫ້ຄັນ. ຖ້າໄດ້ມີງົບຕໍ່ເນາະ. ໂດຍ. ຖືກແທ້ກໍມັນຕ້ອງໄດ້ຄັນແລະຫ້ອງນອນ ປະມານຫ້ອງໜຶ່ງ ຫຼືສອງຫ້ອງ ແລ້ວເປັນຫ້ອງລວງເລີຍບັດນີ້ຫັ້ນນະ. ໂດຍ. ຄືບ້ານນ້ອງຈັນທະນາເພິ່ນສອງຫ້ອງຕົວະເນາະ. ສອງຫ້ອງ. ເດ້ ນ້ອງຈັນທະນາເພິ່ນສອງຫ້ອງ ມີແຕ່ບ້ານນ້ອງນີ້ແຫຼະ ຄັນຊິວ່າບໍ່ໄດ້ຄັນຫ້ອງກໍແບບຫ້ອງລວງເລີຍແຫຼະ. ໂດຍ. ບ້ານນ້ອງໃໝ່ແຮ່ງສາມຫ້ອງພຸ້ນ ບ້ານນ້ອງໃໝ່ສາມຫ້ອງ ເພາະເພິ່ນເຮັດນະ ເພິ່ນເຮັດຫ້ອງນອນ. ໂອ້ ກະນ້ອງກະບໍ່ໄດ້ຄິດອີ່ຫຍັງ ແບບອີກຢ່າງກະບໍ່ມັກຍາກຄືຜູ້ອື່ນນະ ວ່າຢາກໄດ້ແບບນີ້ແບບນັ້ນຫັ້ນນະ. ນ້ອງກໍມີແຕ່ເວົ້າວ່າແອ້ມເບິດກໍເຮັດປະຕູສອງເບື້ອງ ເຮັດເບື້ອງດຽວກໍບໍ່ໄດ້ ຄະລຳ. ເຈົ້າເຮັດປະຕູສອງເບື້ອງເນາະ ສອງຂ້າງເນາະ ໂດຍ ອອກທາງນັ້ນອອກທາງນີ້ກໍສຳບາຍເນາະ. ໂດຍ. ເພາະວ່າຊິຂຶ້ນກໍຢ້ານເດ້ພີ່ນ້ອງເອີຍ ຄັນໄດຊ່າງ ອ້າຍຊ່າງເພິ່ນຍັງບໍ່ທັນໄດ້ແລ້ວເດ້ ເພິ່ນເຮັດທາງນີ້ເນາະ. ແຮ່ງຝົນຕົກ. ໂດຍ ແຮ່ງຝົນຕົກອີກພີ່ນ້ອງເອີຍ. ເຮືອນຄົວນີ້ກໍຍັງເນາະ. ຍັງ. ຖ້າໄດ້ແລ້ວກະ ຖ້າເຮືອນຫຼັງໃຫຍ່ແລ້ວ ແລ້ວກະເຮືອນຄົວນີ້ກໍເຮັດເຮືອນຄົວຄືເກົ່າແຫຼະບັດນີ້. ຖ້າມີງົບກໍຊິໄດ້ເຮືອນຄົວຕໍ່ອີກເນາະ. ໂດຍ. ຖ້າບໍ່ມີກໍເອົາຫຼັງເກົ່າເຮັດ. ກໍເອົາຫຼັງເກົ່າເຮັດນີ້ແຫຼະ. ແຕ່ພວກນ້ອງກໍບໍ່ໄດ້ວ່າອີ່ຫຍັງດອກ ວ່າອີ່ສັງເລີຍ ວ່າຢາກໄດ້ ຢາກມີງົບອີກ ຢາກເຮັດເຮືອນຄົວ ນ້ອງກໍບໍ່ໄດ້ຄິດ. ນ້ອງຄິດໃນໃຈ ຄັນເຮືອນໃຫຍ່ນີ້ແລ້ວ ນ້ອງກໍດີໃຈແລ້ວ. ດີໃຈທີ່ສຸດ ແບບທີ່ຜູ້ໃຫຍ່ໃຈບຸນເມດຕານ້ອງຫັ້ນນະ. ໂດຍ. ນ້ອງບໍ່ໄດ້ເຮືອນຄົວກໍໄດ້ ແຕ່ເຮືອນຄົວເກົ່າກໍພໍຢູ່ໄດ້ແດ່. ໂດຍ. ຊິວ່າສົມບູນແບບກໍບໍ່ສົມບູນແບບ ແຕ່ສ່ຳເຮົາຢູ່ໄດ້ກະເຮົາຢູ່ໄປກ່ອນ ບັດເຮົາມີທຶນເຮົາກະເຮັດໃໝ່ໄດ້. ຖ້າເຮົາມີທຶນມີງົບເນາະ. ໂດຍ. ຈັ່ງຄ່ອຍເຮັດນັ້ນລະເນາະ. ໂດຍ. ຖ້າບໍ່ມີກໍເອົາຫຼັງເກົ່າເປັນເຮືອນຄົວເນາະ. ໂດຍ. ຂໍພຽງແຕ່ຊ່ວງນີ້ໃຫ້ຫຼັງໃຫຍ່ ເຮືອນໃຫຍ່ແລ້ວກ່ອນເນາະ. ໂດຍ. ໂດຍ ໂດຍ. ເພາະວ່ານ້ອງເພິ່ນກະໂອເຄໄດ໋ພີ່ນ້ອງເອີຍເນາະ ກະມີຄວາມຄິດດີເນາະ ທີ່ວ່າບໍ່ວ່າຊິວ່າຢາກໄດ້ ຢາກລື່ນ ຢາກເລື່ອຍຫຍັງນະ ວ່າຊິໂຮບໂລບມາກໂລພາກໍບໍ່ ພີ່ນ້ອງເອີຍເນາະ ແບບພໍພຽງເນາະ ເພິ່ນອີງຕາມແບບວ່າເພິ່ນເມດຕາ ຜູ້ໃຫຍ່ເພິ່ນເມດຕາໃຫ້ນ້ອງເພິ່ນສ່ຳໃດເນາະ ນ້ອງເພິ່ນກະດີໃຈຫັ້ນນະ. ໂດຍ. ເພາະວ່າຊີວິດນີ້ຄືຊິຢ້ານບໍ່ໄດ້ແລ້ວເນາະຫຼ້າເນາະ. ໂດຍ. ເພື່ອຊິໄດ້ກໍບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ ຖ້າບຸນບໍ່ມີອີ່ຫຼໍນີ້ຍາກແລ້ວ. ໂດຍ. ໂດຍ ຄືຢູ່ຫຼັງເກົ່າຈັກເທົ່າໃດປີແລ້ວເນາະ? ໂດຍ. ຫຼັງເກົ່າ ເຮືອນເກົ່ານ້ອງຫັ້ນ ແຕ່ນ້ອງຍັງນ້ອຍພຸ້ນໃດ໋. ພຸ້ນ ພີ່ນ້ອງເອີຍ. ຮອດດຽວນີ້ຈົນນ້ອງໃຫຍ່ ຊິວ່າເປັນສາວກະບໍ່ອີກ ແບບ ໂດຍ ແບບຊິເວົ້າລວມແລ້ວວ່າເຮົາຊິຂຶ້ນເປັນສາວເດ້. ໂດຍ ກຳລັງຊິຂຶ້ນເປັນສາວ. ໂດຍ. ກຳລັງແບບວ່າຊິແຕ່ງຕົນແຕ່ງໂຕເນາະ. ໂດຍ. ໂດຍ ຄັນແຕ່ງຕົນແຕ່ງໂຕນ້ອງເພິ່ນນີ້ກະງາມພີ່ນ້ອງເອີຍເນາະ ຄືນາງສາວງາມແບບຄົນໄທນະ ຄະລິນລະຄອນ ສະໄໝແຕ່ກ່ອນຫັ້ນເດ້. ໂດຍ. ນາງອັນນັ້ນ ສະໄໝອະຍຸດທະຍາແຫຼະ ເປັນນາງເອກ ໜ້າຕາຄ້າຍນ້ອງພິມເປະ ພີ່ນ້ອງເອີຍເນາະ ທີ່ວ່າສາວນິດກະທັນໄດ້ເບິ່ງຢູ່ ນາງຊ່ວງນັ້ນ. ໂດຍ. ແຕ່ໃນຄວາມຮູ້ສຶກຂອງນ້ອງເພິ່ນດຽວນີ້ດີໃຈສຸດໆ ເພິ່ນວ່າເນາະ ທີ່ວ່າເຫັນອຸປະກອນມາຄົບເນາະ. ໂດຍ ກະດີໃຈທີ່ສຸດ ກະນ້ອງກະຕື່ນເຕັ້ນຫຼາຍ ແບບວ່ານ້ອງຄິດໃນໃຈວ່າເຮົາບໍ່ເຄີຍໄດ້ສ່ຳນີ້ຫັ້ນນະ ວ່າເຮົາແບບ ອີກຢ່າງນ້ອງກໍຄິດວ່າ ສ່ຳນີ້ ສ່ຳເຮົາຍໍໄດ້ເຮືອນຫຼັງນີ້ ຄືຊຸດກ່ອນງົບຍັງບໍ່ທັນມາເດ້ ນ້ອງກໍບໍ່ໄດ້ຄິດຫຍັງໃດ. ໂດຍ ນ້ອງຄິດທີມງານ ແບບ FC ຜູ້ໃຫຍ່ໃຈບຸນ ນ້ອງກໍບໍ່ໄດ້ວ່າໃດ. ນ້ອງຄິດໃນໃຈວ່າ ຕົວເອງມີແຕ່ວາສະໜາສ່ຳນີ້ ກໍເອົາສ່ຳນີ້ ເຮົາກໍດີໃຈແລ້ວທີ່ມີຜູ້ໃຫຍ່ໃຈບຸນທີ່ເມດຕາເຮົາສ່ຳນີ້. ນ້ອງກໍຄິດໃນໃຈແນວນັ້ນ ນ້ອງກໍບໍ່ເຄີຍຄິດວ່າຊິເວົ້າຜູ້ອື່ນຈັ່ງຊີ້ຈັ່ງຊັ້ນນະ. ໂດຍ ໂດຍ ດີໃຈສຸດໆເນາະ. ໂດຍ. ທີ່ວ່າຄົບເບິດ ໄມ້ເພິ່ນກໍມີແຕ່ລໍຖ້າແຕ່ທາງອ້າຍຊ່າງເນາະ. ໂດຍ. ບໍ່ຄິດບໍ່ຝັນເນາະ ເພິ່ນວ່າ ພີ່ນ້ອງເອີຍເນາະ. ໄປ ເອື້ອຍນິດກໍຊິໄປຖາມທາງອ້າຍຊ່າງເພິ່ນ ເພາະມື້ໃດເພິ່ນຊິຂຶ້ນມາ ຫຼືວ່າແລ້ວບ້ານນ້ອງເພິ່ນບໍ່ ນ້ອງຈັນທະນາ ແລ້ວເພິ່ນຈັ່ງເຂົ້າມາເຮັດທາງບ້ານນ້ອງເນາະ. ໂດຍ ມີແຕ່ວ່າລໍຖ້າ. ໂດຍ. ຈັ່ງໃດກໍເຮັດຮຽບຮ້ອຍຫັ້ນແຫຼະ. ໂດຍ. ໂດຍ ສູ້ໆເດີ. ໂດຍ. ໂດຍ ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ ສຸດໆ. ບັນຍາກາດກໍໂຄດດີ ຕົກແລ້ວກໍຝົນ ຝົນແລ້ວກໍຕົກ. ຊ່າງມາໃໝ່ເພິ່ນຫັ້ນ ບໍ່ທັນໄດ້ເຄີຍເຫັນຈັກເທື່ອເດ້ ກຳລັງເຫັນໃນນີ້ເດ້. ດູນາ ກຳລັງເຫັນບໍ່? ກຳລັງເຫັນນີ້ນະ ນັ່ງກິນເຂົ້າເມື່ອກີ້ນີ້. ບໍ່ ສະບາຍດີເດີນ້ອງ ນ້ອງ ນ້ອງ ສະບາຍດີເດີນ້ອງພິນ. ສະບາຍດີ. ນ້ອງຈັນທະນາ. ນ້ອງຈັນທະນາ ຍັງສຽບໄຟຢູ່. ໂອ້ ສຽບເອງບໍ່? ສຽບເອງ. ໂອ້ ເວລາທີ່ວ່າສຽບໄຟລະ ເວລາທີ່ວ່າເຮົາສຽບໄຟ ມືເຮົາປຽກ ເຮົາສຽບໃຫ້ມັນແຫ້ງກ່ອນລະເດີ. ຢ້ານໄດ້ລະ ຢ້ານໄດ້ລູກ ຍັງຝົນຕົກ. ບໍ່ລຸມຈຸ້ມຈິ້ມຫຼາຍບໍ່ໄດ້ ຢ້ານເນາະ. ໂດຍ. ເດ້ ທາງບ້ານນ້ອງຈັນທະນາເພິ່ນກະກໍ່ຂຶ້ນແລ້ວ ພີ່ນ້ອງເອີຍເນາະ ກະຄືບໜ້າໄປເລື້ອຍໆ. ໂດຍ ກະຊິແລ້ວໄປແລ້ວ ເພິ່ນກະໄດ້ມີໂອກາດຢູ່ດອກ ຍັງດົນ. ເພາະວ່າຊ່າງເພິ່ນກະຄຸ້ມເດ້ ຟ້າວແລ້ວທາງນີ້ ແລ້ວກະຊິໄປຕໍ່ເຮືອນນ້ອງພິນຕໍ່ເດ້. ໂດຍ ແມ່ນ. ເພາະວ່າງົບທາງບ້ານນ້ອງພິນເພິ່ນກະ ອັນນ່າ ໄມ້ເຊລາກະມາແລ້ວ ສັງກະສີກະມາແລ້ວຫັ້ນນະ. ຄົບແລ້ວເນາະ. ແມ່ນ. ກະແມ່ນແຫຼະ. ອັນນ່າ ປູກັບອັນນັ້ນມຸງ ແຕ່ວ່າໂຕທີ່ວ່າ ບົ້ງເອ້ຍ ບົ້ງປະຕູຍັງ ບານປະຕູຍັງ ແມ່ນແຕ່ວ່າ ແມ່ນ. ໂດຍ ຖືວ່າຄົບແຕ່ຂ້າງເທິງກັບແອ້ມຫັ້ນນະ. ນ້ອງເພິ່ນວ່າເຂົາກຳລັງສັ່ງຢູ່. ເຂົາກຳລັງສັ່ງບໍ່? ແມ່ນບໍ່ລະ? ໂດຍ ນຳທາງອ້າຍອານົງເດ້. ໂອ້ ອ້າຍບ່າວນົງກຳລັງສັ່ງບໍ່? ແມ່ນ ເພິ່ນວ່າຍັງສັ່ງຢູ່. ຖາມນ້ອງເພິ່ນແລ້ວ. ງົບນີ້ມີນີ້ ກະວ່າພໍແລ້ວເນາະ ແຕ່ວ່າກຳລັງສັ່ງແນວນັ້ນບໍ່? ໂດຍ. ກຳລັງສັ່ງ. ໂອ້ ທາງອ້າຍຊ່າງເພິ່ນ ວ້າຍ ກິນຂອງກິນ ຮຽບຮ້ອຍ ກິນຜັກຮຽບຮ້ອຍ. ສົ້ມນີ້ເຫັນອ້າຍຊີມານີ້ແມ່ນເຫັນຖ້ວຍສົ້ມ ຫັ້ນແຫຼະ. ຄິດຮອດເພິ່ນບໍ່? ແມ່ນ ເພາະວ່າອ້າຍຊີເພິ່ນມັກໄດ້ກິນສົ້ມ ມາແຕ່ລະເທື່ອຕ້ອງໄດ້ກິນສົ້ມແລ້ວເນາະພີ່ເນາະ. ໂດຍ. ຍັງດົນແລ້ວເນາະ ອ້າຍແດງຊິໄປທາງບ້ານນ້ອງເພິ່ນນີ້. ນັ້ນແຫຼະ ຄັນວ່າຝົນບໍ່ຕົກກໍຊິແລ້ວໄວດອກ ຝົນຕົກຄືຈັ່ງຊີ້ມັນບໍ່ແຫ້ງ. ຍັງຍາກນຳຝົນເນາະ. ແມ່ນ. ຊ່ວງນີ້ຊ່ວງຝົນເດ້ພີ່ນ້ອງເອີຍ. ຖ້າແລ້ວເຮືອນຄົວບ້ານນ້ອງຈັນທະນາແລ້ວ ຈັ່ງໄປບ້ານນ້ອງພິນຕໍ່ເນາະ. ແມ່ນ. ໂດຍ ເພາະວ່າຄາດໃຫ້ບໍ່ໄດ້ພີ່ນ້ອງ ຊິໄວຫຼືຊ້າ ລໍຖ້າ ຕາມທຳມະຊາດ. ທຳມະຊາດເປັນໃຈໃຫ້ກໍແມ່ນໄວເນາະ ຝົນບໍ່ຕົກ. ຖ້າຝົນຕົກກໍຮຽບຮ້ອຍໂລດຕິ. ຕົກ. ໂດຍ ໂດຍ. ຮອດເວລາມັນແລ້ວເດ້. ໂດຍ. ໂອ້ ນ້ອງຈັນທະນາກໍກິນນຳເຂົາອີກບໍ່ຫະ? ສາຍອົມຂ້ອຍມາແລ້ວ ພຸ້ນ ສາຍອົມມາແລ້ວ ສາຍອົມມາແລ້ວ. ອົມເຂົ້າ. ອົມຈຶ່ງລວຍ. ມື້ນີ້ບໍ່ເຫັນແມ່ນ້ອງບຸນມີ ໄປໃສ ນ້ອງບຸນມີ? ໄປຕະຫຼາດບໍ່? ໄປຈຸນລາ. ຈຸນລາ ແມ່ນ. ໂອ້ ຊື້ຂະໜົມໃຫ້ເຈົ້າບໍ່? ຍົວະລູກວ່າໄປຊື້ຂະໜົມໃຫ້ເຈົ້າ. ໂອ້ ຕົວະລູກອີກ ຄັນວ່າລູກຊິໄປນຳບໍ່? ໂດຍ. ຮຽບຮ້ອຍບາດນີ້. ໂດນຫຼອກແງ່ໆ ບາດນີ້. ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ ເອື້ອຍໜູນາອັບເດດຕໍ່ເລີຍບໍ່? ໂດຍ. ໂດຍ ກະທາງເອື້ອຍກະບໍ່ໄດ້ມີຫຍັງເດີລະເດີ. ໂດຍ. ມີແຕ່ນ້ຳຈິດນ້ຳໃຈນີ້ແຫຼະ ມາຫາທາງນ້ອງເພິ່ນ. ໂດຍ. ມາອັບເດດໃຫ້ທາງພໍ່ແມ່ FC ເບິ່ງເນາະ ແຕ່ລະມື້ຂອງນ້ອງເພິ່ນ. ໂດຍ. ເພາະວ່າໄມ້ເຊລາກໍມາຄົບ ສັງກະສີກໍໄດ້ເນາະ. ໂດຍ. ບານປະຕູກໍຍັງລໍສັ່ງຢູ່ທາງ ບໍ່ອະນົງ ບໍ່ເຮັດຕິດບາດນັ້ນຕິລະ ມັນຊິຖືກກ້ອງພໍ່ແມ່ FC ເພິ່ນເບິ່ງເດ້. ນັ່ງດີໆລະ ນັ່ງດີໆ ນັ່ງງາມໆ ງາມແລ້ວ ງາມຄັກລະ ສ່ຳນັ້ນກໍໄດ້ ເພາະວ່າມີແຕ່ລໍຖ້າທາງອ້າຍຊ່າງເພິ່ນດຳເນີນຕໍ່ເນາະ. ໂດຍ. ໂດຍ ໄປ ພໍດີແລ້ວ ທາງນັ້ນເພິ່ນສັ່ງແລ້ວ ກໍພໍດີບ້ານນ້ອງ ອັນນັ້ນ ເຮືອນຄົວນ້ອງຈັນທະນາແລ້ວເນາະ. ໂດຍ ໂດຍ. ແລ້ວແຫຼະ ບຸກຫັ້ນເລີຍບັດນີ້. ໂດຍ ໂດຍ. ຖືວ່າເດືອນນີ້ໝົດເດືອນເລີຍ ບ້ານນ້ອງ ພິນນີ້ ເນາະ. ເດືອນອີ່ຫຍັງແຫຼະ ເດືອນ 6 ເດືອນ 7 ເດືອນ 6 ເດືອນ 7 ຫັ້ນແຫຼະ. ເດືອນ 6 ເດືອນ 7 ກໍຍັງຊິຢູ່ແຖວນີ້ແຫຼະ ພີ່ນ້ອງເອີຍ ບໍ່ທັນໄດ້ໄປມາທາງໃດ ເພາະວ່າ FC ກໍຫຼາຍໆທ່ານເນາະ ທີ່ວ່າເພິ່ນຄອມເມັນມາວ່າ ທາງຊ່ອງສາຍບຸນ ທີມງານເນາະ ຄືບ່າວຊາຍ ບ່າວ ໂດຍ ໂດຍ ສາວໜູນາ ສາວນິດ ເພິ່ນວ່າ ຄືບໍ່ເຫັນໄປທາງອື່ນ ຄືມາແຕ່ເຂດນີ້ ເພິ່ນວ່າ ຄືບໍ່ອອກໄປທາງນອກແດ່ ເພິ່ນວ່າ. ກໍຢາກຊ່ວຍນ້ອງເພິ່ນນີ້ແຫຼະ ເພາະວ່າກໍຄືວ່າແຫຼະ ວ່າເລິກໆໃນຈິດໃຈເນາະ ກໍຄືຢາກຊ່ວຍນ້ອງເພິ່ນ ໃຫ້ເຮືອນນ້ອງເພິ່ນແລ້ວກ່ອນ ພີ່ນ້ອງເອີຍ. ຖ້າໄປທາງໃໝ່ ໄປເຈີເຂດໃໝ່ເນາະ ທີ່ວ່າເຮົາກໍສ່ອງບໍ່ເຫັນ ພີ່ນ້ອງເອີຍ ເພາະວ່າເຂດທີ່ວ່າຄອບຄົວທຸກຍາກນີ້ມີຫຼາຍ ທີ່ວ່າປະສົບບັນຫາກັບຄອບຄົວນີ້ມີຫຼາຍ ແຕ່ຢາກຊ່ອຍທາງນ້ອງເພິ່ນກ່ອນ ໂດຍ ໃຫ້ນ້ອງເພິ່ນສຳເລັດກ່ອນ ພີ່ນ້ອງເອີຍ. ຄືນ້ອງຈັນທະນາເພິ່ນກະໄດ້ 90% ແລ້ວ ແຕ່ວ່າບໍ່ທັນຮອດ 100 ຖ້າຫ້ອງນ້ຳ ຫ້ອງນ້ຳກໍແລ້ວແລ້ວ ແຕ່ວ່າຖ້າຫ້ອງຄົວນ້ອງເພິ່ນແລ້ວ ຖືວ່າ 100% ຖ້າໄດ້ 100% ແລ້ວກໍຄືຊິບໍ່ໄດ້ມາທາງນ້ອງຈັນທະນາເພິ່ນອີກເນາະ. ດົນໆ ເວັ້ນໄວ້ ແຕ່ວ່າ FC ວ່າໄປຫາທາງນ້ອງເພິ່ນແດ່ ຈັ່ງຊິໄດ້ເຂົ້າມາ. ໂດຍ ມີແຕ່ວ່າຊິໄດ້ເນັ້ນໜັກໄປທາງບ້ານນ້ອງພິນ ພີ່ນ້ອງເອີຍ. ຖ້າບ້ານນ້ອງພິນເພິ່ນແລ້ວລຽບຮ້ອຍ ບາດນີ້ນ້ອງພິນກະຊິບໍ່ໄດ້ເຫັນໜ້າເອື້ອຍອີກແລ້ວ ເພາະວ່າຊິມາຫານ້ອງເພິ່ນເລີຍ ເກງໃຈເດ້ ເພາະວ່ານ້ອງເພິ່ນກະຕ້ອງມີວຽກເຮັດເນາະ. ໂດຍ ໂດຍ ຄືຊ່ວງນີ້ກະຊ່ວງໄຮ່ຊ່ວງນາ ແຕ່ຄືດ້ວຍຄວາມທີ່ວ່າຈິດໃຈຢາກຊ່ວຍເນາະ ພີ່ນ້ອງເອີຍ. ໂດຍ ຢ່າງໜ້ອຍກະບ້ານນ້ອງເພິ່ນແລ້ວ ໄດ້ສົມຫວັງຄວາມຝັນເປັນຈິງແລ້ວ ກະຄືວ່າທີມງານເຮົາກະຊິໄດ້ໄປຫາທາງເຂດອື່ນ ໂດຍ ເພາະວ່າເຂດຂ້າງໜ້າກະຍັງລໍຢູ່ ພີ່ນ້ອງເອີຍ ແຕ່ກະບໍ່ທັນໄດ້ໄປອັບເດດເທື່ອເນາະ. ໂດຍ ໂອເຄ ເອົ້າ ເອື້ອຍກະບໍ່ມີຫຍັງເດີຫຼ້າເດີ ພໍໄດ້ ໂດຍ ຂອບໃຈຫຼາຍໆເດີ ເອື້ອຍນີ້. ໂດຍ ໂດຍ ໄປ ທາງເອື້ອຍໜູນາອັບເດດຕໍ່ ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກະສາວນິດໄດ້ລົມກັບນ້ອງພິນເປັນທີ່ລຽບຮ້ອຍເນາະ ຖາມຄວາມຮູ້ສຶກຂອງນ້ອງເພິ່ນນີ້ແຫຼະເນາະ ທີ່ວ່າໄດ້ອຸປະກອນເນາະ ຕໍ່ເຕີມເຮືອນເນາະ ຫຼືວ່າເຮັດເຮືອນນ້ອງເພິ່ນເນາະ ຈະເປັນໄມ້ເຊລາບໍ່ ແລ້ວກະສັງກະສີເນາະ ຫຼືວ່າເປັນໄມ້ຕ່າງໆເນາະ. ນ້ອງເພິ່ນກະບໍ່ນຶກບໍ່ຝັນ ພີ່ນ້ອງເອີຍເນາະ ວ່າຊິໄດ້ປານນີ້ຫັ້ນນະເນາະ. ສາວນິດກະຂອບມົກຂອບໃຈເດີ ແທນນ້ອງພິນເພິ່ນ ພີ່ນ້ອງເອີຍເນາະ ທີ່ອຸປະຖຳຄ້ຳຊູນ້ອງເພິ່ນ ທັງພະອາຈານເນາະ ຫຼືວ່າຜູ້ໃຫຍ່ໃຈບຸນທຸກຄົນເນາະ ທີ່ບໍ່ຖິ້ມບໍ່ປະທາງນ້ອງໆເພິ່ນເນາະ ໃຫ້ທາງນ້ອງເພິ່ນປະສົບຜົນສຳເລັດ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ພີ່ນ້ອງເອີຍເນາະ ສາວນິດກະບໍ່ໄດ້ມີຫຍັງຫຼາຍເນາະ ມີແຕ່ມາອັບເດດທາງນ້ອງພິນເພິ່ນ ແລ້ວກະນ້ອງຈັນທະນາເພິ່ນ ພີ່ນ້ອງເອີຍເນາະ. ກ່ອນອື່ນກະຂໍໃຫ້ພໍ່ແມ່ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ພົບພໍ້ແຕ່ສິ່ງດີໆເນາະ. ພົບພໍ້ກັນໃໝ່ຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ບາຍບາຍ.